ເຫຼົ້າຢອດເຫຼົ້າກາຍ ໂລດ ໂລດ. ຕອນນີ້ທາງນັກກິລາເຮົາເດີນທາງມາຈາກເມືອງສິງ ກຳລັງມາຮອດຕອນແລງວັນທີ 12 ມີ ໂດຍນຳໜ້າພາທາງໂດຍອາຈານຄຳຕັນ ສີດາວເຮືອງ. ໄປພົບທາງອາຈານຄຳຕັນ ສີດາວເຮືອງກັນເນາະ ຢູ່ທາງໃດເນາະ? ໂອ້ ຢູ່ນີ້. ອໍ ທາງຫົວໜ້າ ເປັນຈັ່ງໃດຫົວໜ້າ? ເລື່ອງນີ້ກໍມີບັນຍາກາດດີເນາະ ກຳລັງຊິລົງເດີນ ຄິດວ່າເມືອງສິງເຮົາກໍຊິຊະນະຢູ່ເນາະ ອາດຈະໄດ້ຂັນເງິນຂັນຕ່າງໆໄປເມືອງສິງເນາະ. ເພາະວ່າຢາກຮູ້ລາຍລະອຽດໃນການກຽມຕົວຂອງສາວເມືອງສິງນະ ມີຈັກເປີເຊັນລະເນາະ ໃນການຄວາມພ້ອມຂອງມັນ? ການກະກຽມນີ້ກໍຖືວ່າໄດ້ກະກຽມມາຫຼາຍເນາະ ກໍ ແມ່ນ ມີເທົ່າໃດນີ້? ຖືວ່ານັກກິລາພວກເຮົາກໍພ້ອມໝົດທຸກຄົນເນາະ. 3 ເດືອນກວ່າ ເຕັມຈິດເຕັມໃຈມາເຕັມຮ້ອຍເລີຍເນາະ ກໍໄດ້ຮັກສາສຸຂະພາບ ຄິດວ່າຈະຜ່ານພົ້ນການແຂ່ງຂັນໄປໄດ້ດີເນາະ. ແລ້ວກໍໃນການເດີນທາງມີພົບຄວາມຫຍຸ້ງຍາກແນວໃດນະ ກັບອັນຢູ່ທາງເມືອງສິງມາຮອດເມືອງວຽງພູຄານະ? ຈາກ ສ່ວນໃຫຍ່ກໍແມ່ນດິນຟ້າອາກາດກໍອຳນວຍເນາະ ກໍຖືວ່າມີບັນຍາກາດດີ ແລ້ວກໍຝົນກໍບໍ່ຕົກ ເສັ້ນທາງມາກໍຖືວ່າສະດວກດີແລ້ວ ທາງລັດກໍເອົາໃຈໃສ່ ໂອ້ ປູຫົນທາງງາມໆ ມາສະດວກດີເນາະ. ອັນນີ້ເຮົາໄປພົບກັບຢູ່ໃນສະໜາມເລີຍເນາະ ໄປເບິ່ງການຖ່າຍທອດສົດ. ອັນນີ້ເປັນທີມນັກກິລາມາແຕ່ພະແນກເນາະ ພະແນກສຶກສາແຂວງ ໃສ່ຊຸດສີຂຽວ ແລ້ວກໍມີຊຸດສີແດງ ກໍມີທັງເຈົ້າພາບ ມີທັງເມືອງນ້ຳທາ. ເອົາ ມາພົບກັບຫົວໜ້າທີມ. ອັນນີ້ເປັນການເດີນທາງໃນການໄປສຳພາດຂອງນັກກິລາທັງສີ່ທີມເນາະ ທີ່ມີການແຂ່ງຂັນໃນມື້ນີ້. ກໍມີທັງສີ່ທີມເຊັ່ນດຽວກັນ ມີພະແນກເມືອງວຽງພູຄາ, ເມືອງລອງ ແລ້ວກໍເມືອງນ້ຳທາ. ມາ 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 ມາ. ດຽວນີ້ເຮົາມາພົບທາງຫົວໜ້າທີມພະແນກເນາະ ມາພົບທາງຫົວໜ້າທີມ ອັນນີ້ຄືທາງຫົວໜ້າທີມງານມາຈາກພະແນກສຶກສາທິການ ແລະ ກິລາແຂວງ. ແນວໃດເນາະ ທາງອາຈານ ຄວາມພ້ອມໃນມື້ນີ້ ມີຄວາມພ້ອມແນວໃດແດ່? ເຕັມ 100 ເປີເຊັນ ແຕ່ວ່າຫຼິ້ນບໍ່ແມ່ນເພື່ອເອົາຊະນະ ເພື່ອຄວາມສາມັກຄີ. ຈັ່ງຊັ້ນລະແມ່ນທຸກຄົນແມ່ນຫຼິ້ນດ້ວຍຄວາມມ່ວນຊື່ນ ມາ ມາ ນັກກິລາ ນັກກິລາ ມາ ບໍ່ຕ້ອງຄິດວ່າເອົາແພ້ເອົາຊະນະ ເພາະວ່າຢາກບໍ່ຢາກນີ້ ເຮົາກໍມາຫຼິ້ນເພື່ອຄວາມມ່ວນຊື່ນເນາະ. ຂອບໃຈ ຂອບໃຈນະ ອາຈານນະ ຂອບໃຈ. ກຳລັງເຂົ້າແຖວເລີຍເນາະ ອັນນີ້ກຳລັງຈະຈັດການແຂ່ງຂັນແລ້ວ. ເອົາ ມາທາງພີ້ນະ ໄປສຳພາດນັກກິລາທາງເມືອງລອງ ແລ້ວກໍເມືອງຫຼວງນ້ຳທາ. ໂອ້ ດຽວນີ້ມາພົບທາງຫົວໜ້າທີມງານກິລາມາຈາກທີມເມືອງລອງເນາະ. ເປັນຈັ່ງໃດທາງຫົວໜ້າທີມເມືອງລອງ ຖືວ່າມີຄວາມພ້ອມແນວໃດ? ຫົວໜ້າທີມ ສຳພາດໄດ້ໄໝ ເປັນຫຍັງເນາະ ໄປຫົວໜ້າທີມ ບໍ່ແມ່ນຫົວໜ້າທີມບໍ່ນີ້? ພໍດີມາ ກຳລັງເຂົ້າແຖວ ກຳລັງຊິເລີ່ມແຂ່ງຂັນ ກຳລັງຊິເລີ່ມການແຂ່ງຂັນແລ້ວເນາະ. ພໍດີຊອກຫາຢູ່ກີ້ນີ້ ສຳພາດ. ອັນນີ້ເປັນທາງຫົວໜ້າທີມເມືອງຫຼວງນ້ຳທາເນາະ ຄືທາງອາຈານເນາະ. ເປັນຈັ່ງໃດໃນຄວາມພ້ອມໃນມື້ນີ້ເນາະ ອາຈານເນາະ? ໂອ້ ກຳລັງເຂົ້າແຖວ ເຕັມຮ້ອຍ. ບໍ່ ມັນອັນນັ້ນແນ່ ມັນຈັກໜ້ອຍກໍໄດ້ເຂົ້າອັນນັ້ນເດ້ເນາະ ສຳພາດແຕ່ລະ ຊິເລີ່ມບັນຍາກາດການແຂ່ງຂັນ ທີ່ແລ້ວນີ້. ບໍລິຫານເລີຍ ໃຫ້ຈັດຕັ້ງເຮັດນີ້ ໂອ້ ຈັດຕັ້ງທຸກສິ່ງທຸກຢ່າງເລີຍ. ອັນນີ້ກຳລັງຈະເລີ່ມຕົ້ນການແຂ່ງຂັນລະຫວ່າງສຶກສາເມືອງລອງພົບກັບເມືອງນ້ຳທາ. ເມືອງນ້ຳທາໃສ່ຊຸດສີແດງ ເມືອງລອງໃສ່ຊຸດສີຟ້າເນາະ ສີຟ້າອ່ອນ. ເອົາພາບເດີ ເອົາພາບເດີເນາະ. ຍິ້ມແລ້ວເຂົ້າກ້ອງເນາະ ສຳພາດ. ເປັນນັກກິລາທັງສອງທີມເນາະ ກຽມເລີ່ມການແຂ່ງຂັນມິດຕະພາບ ຫ້າເມືອງ ໜຶ່ງພະແນກ ເປັນຫົກເນາະ ການແຂ່ງຂັນ. ທ່າມກາງບັນຍາກາດກຳລັງຟົດຟື້ນ.